ມູນຄ່າການຄ້າຕ່າງປະເທດຂອງ ສປປ ລາວ ເດືອນເມສາ 2025 ບັນລຸໄດ້ປະມານ 1,570 ລ້ານໂດລາສະຫະລັດ, ເກີນດຸນ 56 ລ້ານໂດລາສະຫະລັດ. ສູນຂໍ້ມູນຂ່າວສານການຄ້າ ກະຊວງອຸດສາຫະກຳ ແລະ ການຄ້າ ລາຍງານວັນທີ 31 ພຶດສະພາ 2025 ວ່າ ມູນຄ່າການນຳເຂົ້າ ແລະ ສົ່ງອອກສິນຄ້າບໍ່ລວມໄຟຟ້າຂອງ ສປປ ລາວ ປະຈຳເດືອນເມສາ 2025 ບັນລຸໄດ້ປະມານ 1,570 ລ້ານໂດລາສະຫະລັດ, ມູນຄ່າການສົ່ງອອກປະມານ 813 ລ້ານໂດລາສະຫະລັດ, ຫຼຸດລົງ 14% ທຽບໃສ່ເດືອນມີນາ ແລະ ການນຳເຂົ້າປະມານ 757 ລ້ານໂດລາສະຫະລັດ, ຫຼຸດລົງ 4% ທຽບໃສ່ເດືອນມີນາ ແລະ ຕົວເລກເກີນດຸນປະມານ 56 ລ້ານໂດລາສະຫະລັດ. 10 ສິນຄ້າສົ່ງອອກຫຼັກປະກອບມີ ເຄື່ອງໃຊ້ໄຟຟ້າ ແລະ ອຸປະກອນເຄື່ອງໃຊ້ໄຟຟ້າ 151 ລ້ານໂດລາສະຫະລັດ, ເກືອກາລີ 90 ລ້ານໂດລາສະຫະລັດ, ຄຳປະສົມຄຳແທ່ງ 67 ລ້ານໂດລາສະຫະລັດ, ມັນຕົ້ນ 48 ລ້ານໂດລາສະຫະລັດ, ເຈ້ຍ ແລະ ເຄື່ອງເຮັດດ້ວຍເຈ້ຍ 40 ລ້ານໂດລາສະຫະລັດ, ແຮ່ທອງ 37 ລ້ານໂດລາສະຫະລັດ, ຢາງພາລາ 27 ລ້ານໂດລາສະຫະລັດ, ເຍື່ອໄມ້ ແລະ ເສດເຈ້ຍ 22 ລ້ານໂດລາສະຫະລັດ, ໝາກກ້ວຍ 22 ລ້ານໂດລາສະຫະລັດ, ແປ້ງມັນຕົ້ນ 20 ລ້ານໂດລາສະຫະລັດ. 10 ສິນຄ້ານຳເຂົ້າຫຼັກປະກອບມີ ຜະລິດຕະພັນເຄມີປະສົມສຳເລັດຮູບ 91 ລ້ານໂດລາສະຫະລັດ, ນ້ຳມັນກາຊວນ 84 ລ້ານໂດລາສະຫະລັດ, ພາຫະນະທາງບົກນອກຈາກລົດຈັກລົດໄຖ 68 ລ້ານໂດລາສະຫະລັດ, ອຸປະກອນກົນຈັກນອກຈາກເຄື່ອງກົນຈັກພາຫະນະ 61 ລ້ານໂດລາສະຫະລັດ, ເຄື່ອງໄຟຟ້າ ແລະ ອຸປະກອນໄຟຟ້າ 49 ລ້ານໂດລາສະຫະລັດ, ເຫຼັກ ແລະ ເຄື່ອງເຮັດດ້ວຍເຫຼັກ, ເຫຼັກກ້າ 43 ລ້ານໂດລາສະຫະລັດ, ເຄື່ອງໃຊ້ເຮັດດ້ວຍພລາສຕິກ 25 ລ້ານໂດລາສະຫະລັດ, ນ້ຳຕານ 18 ລ້ານໂດລາສະຫະລັດ, ຝຸ່ນ ຫຼື ປຸຍ 17 ລ້ານໂດລາສະຫະລັດ, ລົດໄຖນາ 2 ລ້ານໂດລາສະຫະລັດ. ຫ້າອັນດັບປະເທດທີ່ ສປປ ລາວ ສົ່ງອອກຫຼາຍທີ່ສຸດປະກອບມີ ຈີນ ປະມານ 279 ລ້ານໂດລາສະຫະລັດ, ຫວຽດນາມ ປະມານ 193 ລ້ານໂດລາສະຫະລັດ, ໄທ ປະມານ 156 ລ້ານໂດລາສະຫະລັດ, ສະຫະລັດອາເມລິກາ ປະມານ 73 ລ້ານໂດລາສະຫະລັດ ແລະ ອົດສະຕາລີ ປະມານ 43 ລ້ານໂດລາສະຫະລັດ. ຫ້າອັນດັບປະເທດທີ່ ສປປ ລາວ ນຳເຂົ້າຫຼາຍປະກອບມີ ຈີນ ປະມານ 298 ລ້ານໂດລາສະຫະລັດ, ໄທ ປະມານ 280 ລ້ານໂດລາສະຫະລັດ, ຫວຽດນາມ ປະມານ 106 ລ້ານໂດລາສະຫະລັດ, ຍີ່ປຸ່ນ ປະມານ 15 ລ້ານໂດລາສະຫະລັດ ແລະ ສະຫະລັດອາເມລິກາ ປະມານ 12 ລ້ານໂດລາສະຫະລັດ. ມູນຄ່າການນຳເຂົ້າ ແລະ ສົ່ງອອກປະຈຳເດືອນເມສາ 2025 ແມ່ນຍັງບໍ່ລວມເອົາມູນຄ່າການນຳເຂົ້າ ແລະ ສົ່ງອອກໄຟຟ້າ.